ຝາກເນາະ. ຂອບໃຈ. ເຂົ້າຕົ້ມກັບອັນແໜມບໍ? ເປັນແນວໃດບັດນີ້ຄວາມຮູ້ສຶກ ແຕ່ກ່ອນກັບຕອນນີ້? ຕອນນີ້ຫັ້ນ ແຕ່ກີ້ກັບຕອນນີ້ຫັ້ນ ແມ່ຫັ້ນພູມໃຈໄດ໋ລູກເອີຍ ໄດ້ໄຄແດ່ ໄຄພໍຍັງ ແນວຢູ່ແນວກິນກະລູກຊື້ມາໃຫ້ ບັດນີ້ເຂົ້າກະມີ. ໂດຍ. ແລະໄຄແດ່ ແມ່ກະ ໂອ້ຍ ມີກຳລັງໃຈແດ່ ນອນກະຫຼັບມື້ຄືນນີ້ຫາ. ໄດ້ຊິເຂົ້າໂຮງຮຽນໃກ້ແລ້ວບໍ່? ຍັງຈັກມື້? ວັນທີ 1 ວັນທີ 1. ຍັງຈັກມື້? ໃກ້ແລ້ວບໍ່? ໃກ້. ມື້ນີ້ວັນທີເທົ່າໃດ? 21. 21 ແໝ ຍັງ ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ V2 ຄືເກົ່າ. ເອົາ ມື້ນີ້ບ່າວເມກກໍເດີນທາງມາກັບນ້ອງນິວຄືເກົ່າເນາະ ກໍພໍດີຊິມາແວະຢ້ຽມຢາມ ມາອັບເດດທາງຄອບຄົວຂອງນ້ອງສອນ ນ້ອງອອນກ່ອນແຫຼະເນາະ ແລ້ວກະບ່າວເມກກໍຊິເດີນທາງໄປແຈກເຄື່ອງແຈກຂອງກັບບ່າວຕຽງເນາະ ນ້ຳຖ້ວມພຸ້ນແຫຼະພີ່ນ້ອງເນາະ. ເພາະວ່າຕອນນີ້ບ່າວເມກກໍອອກມາກ່ອນເນາະ ເພາະວ່າເພິ່ນອອກມາຊ້າແດ່ ກໍນັດກັນປະມານຊ່ວງທ່ຽງຫາບ່າຍພຸ້ນແຫຼະ ແລ້ວກໍເພິ່ນອອກມາແລ້ວເຮົາກໍອອກໄປພ້ອມກັນເນາະ. ເອົາ ໂອເຄ ປະ ດຽວກໍຊິມາເບິ່ງທາງນ້ອງເພິ່ນກ່ອນຕອນນີ້ເນາະ ກຳລັງເຮັດຫຍັງຢູ່? ສະບາຍດີລະ? ສະບາຍດີ. ເຮັດຫຍັງ? ລ້າງຖ້ວຍ. ກຳລັງຊິລ້າງຖ້ວຍ. ເອົາ ລ້າງ ລ້າງ ລ້າງ. ໂອ້ ລຸກກຸກກົວ ຈັກເພິ່ນເຮັດຫຍັງກັນແດ່ແຕ່ລະມື້ເນາະ. ແຕ່ມື້ນີ້ຟ້າກໍແດດຈັງປາງຢູ່ພີ່ນ້ອງເອີຍ ຝົນກໍຢຸດຕົກແລ້ວເນາະ. ແດດຈັງປາງມື້ນີ້ ໃສ່ ເພິ່ນຊິລ້າງຖ້ວຍ ມີຢູ່ບໍ່ສັນໄລລະ? ແມ່ ແມ່ ສັນໄລ ເບິດແລ້ວ ສັນໄລເບິດແລ້ວ ເບິດ ເບິດແລ້ວກໍລ້າງ ມື້ແລງລ້າງໃໝ່. ເບິດແລ້ວ. ໄປກະ ອັນພໍ່ກະເອົາໄປກະເອົາໄປ. ກິນເຂົ້າກັບຫຍັງ? ລວກໝີ່. ລວກໝີ່. ແຊບບໍ່ໝີ່? ຊ່ວງນີ້ແນວກິນແນວຢາກຫຼາຍແລ້ວເນາະ. ຫຼາຍບໍ່ລະ? ເຂົ້າກໍຈົນເຮືອນລາວຊິຫັກແຫຼະພີ່ນ້ອງເນາະ. ໄດ້ເຂົ້າຈັກສອບແຫຼະ? ຫ້າກະສອບແຫຼະ. ສະບາຍດີ. ໂດຍ ສະບາຍດີ. ສອງພີ່ນ້ອງ. ສະບາຍດີເດີແມ່. ໂດຍ ສະບາຍດີລູກ. ພາກັນເຮັດຫຍັງ? ກໍຢູ່ເມາະໆແມະໆ ພີ່ນ້ອງເນາະ ເພາະວ່າມັນກໍບໍ່ມີບ້ານຄົນນະ ມີແຕ່ເຮືອນເພິ່ນຢູ່ກາງປ່ານະ ຫຼັງດຽວ. ພໍ່ເຈົ້າໄປໃສລູກ? ພໍ່ໄປວຽກ. ເພິ່ນໄປເຮັດຫຍັງນະ? ບໍ່ຮູ້ບໍ່? ເອົ້າ ຄິດວ່າຊິຮູ້ວ່າພໍ່ເຮັດຫຍັງ. ແຕ່ນ້ອງເພິ່ນກໍຊິມີສອງຄົນນີ້ແຫຼະເນາະ ເປັນຄູ່ຫູ ພໍບໍ່ເຫງົາ. ຖ້ວຍຫຼັງບົວ. ເອົາ ໃຫ້ເພິ່ນລ້າງຖ້ວຍກ່ອນ. ພາຍຸກໍຄືຊິເບິດແລ້ວພີ່ນ້ອງເນາະ ແຕ່ວ່າມື້ຄືນນີ້ກໍຕົກຢູ່ ເຫັນແດດເຫັນຕາເວັນເລີຍ. ນ້ຳກໍຖ້ວມຫຼາຍບ່ອນ ກໍບໍ່ຮູ້ວ່າຕອນນີ້ລົດແລ້ວຫຼືບໍ່. ມາເຮືອນຄົວ ນີ້ ເຮືອນຄົວເຮືອນໃຫຍ່ເພິ່ນ ຢູ່ກາງປ່າ. ອັນນີ້ໄມ້ນີ້ ອ່ະ ລະບ່າວຊື້ອັນນີ້ມາຝາກເນາະ. ຂອບໃຈ. ເຂົ້າຕົ້ມກັບອັນແໜມບໍ ພໍໄດ້ກິນ. ກຳລັງຊິດັງໄຟເຮັດຫຍັງເອີຍ? ໄຟກະເອົາໄປຈົນໝົດໄດ໋. ໂອ້ ເອີ ເພິ່ນໄປໃສນະພໍ່ນະ? ໄປວຽກ. ຊິດັງບໍ່ ເບິ່ງ ເອົາກາໄຟນຳເຮົາ. ເພິ່ນໄປອັນນັ້ນຫັ້ນແຫຼະ ເຂົາເຈົ້າໂທບອກເລີຍ. ບໍ່ ຮັບຈ້າງບໍ່? ແມ່ນ ໄປຫາມທໍ່ຫັ້ນແຫຼະ ຍັງບໍ່ແລ້ວເດ້ ຝົນຕົກ. ອໍ ເພິ່ນຈ້າງບໍ່? ແມ່ນ ເພິ່ນຈ້າງໄປຫາມທໍ່ ຈັກທໍ່ ຍັງເຫຼືອສາມທໍ່ ສີ່ທໍ່ນີ້ແຫຼະ. ອໍ ເພິ່ນໃຫ້ແສນໜຶ່ງ ເພິ່ນວ່າ ໃຫ້ແສນໜຶ່ງ. ຈົນແລ້ວເພິ່ນວ່າ. ບໍ່ ເອີ ຫາມລົງແລ້ວ. ແມ່ນ ຫາມລົງຊື່. ໄປຄູ່ມື້ເນາະ ເພິ່ນກະໄປ ຄັນຝົນຕົກແລ້ວກໍຢຸດ. ເພາະວ່າເມື່ອວານນີ້ບໍ່ໄດ້ໄປເດ້. ບໍ່? ແມ່ນ ຝົນຕົກ. ຫາເງິນມາລ້ຽງຄອບຄົວ. ໄປແບບບໍ່ໄດ້ຢູ່ລະ. ໂດຍ ໄປກໍຝົນຕົກ ໄປຢູ່ມື້ອື່ນ ມື້ອື່ນນີ້ກໍວັນຈັນນີ້ກໍຟັງເບິ່ງ. ເຂົາເຈົ້າໂທບອກໃຫ້ໄປອັນນັ້ນ ຖາງຫຍ້າເດ້. ໄປຖາງຫຍ້າ. ແມ່ນ. ໄປເບິດຄູ່ຄົນບໍ່ ຄັນໄປ? ໄປຢູ່ແຕ່ນ້ອງສອງຄົນນີ້ແຫຼະ. ເອີ ເຝົ້າເຮືອນ. ໄປຢູ່ເຮືອນ ເຝົ້າເຮືອນ. ມາເຮືອນບໍ່ໄດ້ແລ້ວເຂົາ. ບໍ່? ໂອ້ ມີເຄື່ອງຫຼາຍແລ້ວເນາະ. ແມ່ນ ເຂົາເຈົ້າລັກເອົາໄປ ບໍ່ໄດ້ກິນນຳມັນ. ບໍ່ຢ້ານບໍ່? ກໍຢ້ານຢູ່. ເຝົ້າເຮືອນຢ້ານໂຈນປຸ້ນໄດ໋. ເພາະວ່າໜຶ່ງມາມື້ນີ້ຫັ້ນກໍຊິບໍ່ໄດ້ໄປຫານາງອັນນັ້ນ ໝູ່ຜູ້ເຮັດນຳກັນນີ້ເດ້ ໄປຖາງນຳກັນນີ້. ບໍ່? ພໍ່ມັນກໍເສຍ. ໂອ້ ເຈົ້າເລີຍຕັ້ງກອງບຸນມື້ນີ້. ໂດຍ ເພາະວ່າແມ່ໄປຢູ່ເຊົ້ານີ້ ໄປອັນນະ ໄປກິນທານເດ້. ຈຳພໍແລ້ວ ລຸງອັດໂຄດຊ້າເລີຍ ເຂົາຈຶ່ງໃສ່ບາດແລ້ວ. ແລ້ວກໍຫາກໍຂຶ້ນມາແຕ່ວັດໄດ໋. ບໍ່? ແມ່ລົງໃສ່ບາດໂລຍ ໄປເຮັດບຸນ. ແມ່ນ. ໄປກັບໃຜ? ໄປຄົນດຽວ? ໄປກັບນ້ອງ. ອໍ ເຈົ້າກໍໄປບໍ່ລະ? ບໍ່ໄດ້ໄປ ບໍ່ໄດ້ໄປ ເພິ່ນເອົາເຮືອນ ປະເຮືອນເດ້. ປະບໍ່ໄດ້ເລີຍເນາະ. ແມ່ນ ເພາະວ່າຊ່ວງນີ້ເພິ່ນຊື້ເຂົ້າມາໃຫ້ຫຼາຍເຕີບເລີຍ. ແມ່ນ. ເປັນແນວໃດຄວາມຮູ້ສຶກລະ? ດີໃຈ. ແຕ່ກ່ອນ ດີໃຈ ແຕ່ກ່ອນເປັນແນວໃດ? ຕອບອ້າຍເລີຍ. ແຕ່ກ່ອນຕອນບໍ່ມີຫຍັງ ຕອນບໍ່ມີເຂົ້າ ບໍ່ໄດ້ດີໃຈເລີຍລູກເອີຍ ນອນກໍຫາບໍ່ຫຼັບພຸ້ນ. ອັນນີ້ຫັ້ນ ໂອ້ຍ ເຄີຍບໍ່ອົດເຂົ້າ? ເຄີຍ. ເຄີຍ. ຈັກມື້? ຫ້າມື້. ຫ້າມື້ພຸ້ນ? ໂດຍ. ໂອ້ ແມ່ນບໍ່ແມ່? ແມ່ນ. ພາກັນກິນອີ່ຫຍັງຫ້າມື້? ຫາໜໍ່ໄມ້ລູກເອີຍ ກິນ. ກິນໜໍ່ໄມ້ຊື່? ແມ່ນ ຫາໜໍ່ໄມ້ ບາງເທື່ອກໍມີຄົນມາຊື້ກໍຂາຍ. ກິນໜໍ່ໄມ້ບໍ່ຕ່າງເຂົ້າ ຫຼືກິນຫຍັງ? ກິນໜໍ່ໄມ້ ກິນກ້ອຍ. ກິນກ້ອຍ ກິນກ້ອຍແທນເຂົ້າບໍ່? ມາເຊົ້ານີ້ກໍມີໄດ້ ຄົນບໍ່ມີໄດ້ມາສ່ອງເບິ່ງ. ບໍ່? ຄົນທຸກຍາກຄືກັນ. ບໍ່ ເພິ່ນຢູ່ໃສຫັ້ນ? ຢູ່ຫັ້ນ ແຕ່ເພິ່ນຫັ້ນ ໃຊ່ ແຕ່ວ່າເພິ່ນມີດິນມີເຮືອນເພິ່ນ. ອໍ ມີດິນມີເຮືອນ ແຕ່ວ່າທຸກບໍ່? ແຕ່ວ່າເຂົ້ານ້ຳບໍ່ມີ ເງິນຄຳບໍ່ມີ ເທົ່າແຕ່ວ່າເມຍ ເທົ່າແຕ່ເມຍຫາ ຜົວຫັ້ນບໍ່ໄດ້ຫາ ຜົວຫັ້ນ. ອໍ ມາແຕ່ໄປນັ້ນນະ ກໍໄປຫາເລາະກິນເຫຼົ້າ ຜົວຫັ້ນ. ອໍ ແຕ່ວ່າຕົງໆໂລດອັນນີ້ ອາໄສເມຍ ເມຍນີ້ຈັກເຂົາເກັບອັນນັ້ນເກັບນີ້ ເມຍໝົດພາລະເມຍ. ຜົວຫັ້ນໄດ້ເງິນມາກໍໄປຫາເລາະກິນເຫຼົ້າ. ໂດຍ ກໍແລ້ວແຕ່ເພິ່ນເນາະ ແຕ່ວ່າເພິ່ນມາຂໍເຂົ້າບໍ່ ຫຼືແນວໃດ? ເມື່ອເຊົ້ານີ້ ມາຂໍເຂົ້າ ບໍ່ມີເຂົ້າມາແຫຼະ ນ້ອງລະເວົ້າວ່າແມ່ເຮົາບໍ່ຢູ່. ໂອ້ ແມ່ເຮົາໄປອັນນັ້ນ ລະອອກໄປນອກ ແມ່ຫັ້ນໄປອັນນັ້ນ ໄປກິນທານເຮືອນຄົນຕາຍນີ້ແຫຼະ ມະແລງນີ້ຫັ້ນ. ເພາະວ່າເພິ່ນເອົາຊອງມາໃຫ້ມື້ນີ້ຫັ້ນ. ໂດຍ ມະແລງນີ້ແມ່ຊິໄປໂມບຸນລູກເອີຍ ແມ່ບໍ່ມີ ແມ່ກໍໃຊ້ບໍ່ຫຼາຍ ຊ່ຳຄິດເຫັນຫັ້ນແຫຼະ ແມ່ໃຊ້ 50. ເຮັດແນວໃດຄັນເຮັດ ບໍ່ມີເນາະ. ແມ່ນ ເຮົາບໍ່ມີເຮັດນຳໝູ່ນຳຄູ່ ແຕ່ວ່າກໍຕ້ອງ ມັນໄດ້ຊ່ວຍກັນເນາະ. ແມ່ນ ໃນຍາມຈຸຈົນຈຳເປັນຫັ້ນແຫຼະ. ແມ່ນ ທີ່ເພິ່ນທີ່ໂຕ. ແມ່ນ ເພິ່ນກໍຊ່ວຍ ເຮົາກໍຊ່ວຍເພິ່ນ ເພິ່ນກໍຊ່ວຍເຮົາ. ມາແລ້ວເພິ່ນສ່ອງເບິ່ງ ສ່ອງເບິ່ງ ໂດຍ ແລ້ວນ້ອງເວົ້າວ່າ ແມ່ເຮົາບໍ່ຢູ່ ວ່າແມ່ເຮົາອອກໄປນອກວ່າ. ກໍເລີຍວ່າ ເມື່ອເຊົ້ານີ້ເຫັນເພິ່ນໄປຫາໜໍ່ໄມ້ໄດ໋. ບໍ່? ແມ່ນ ເພິ່ນຊິໄປຫາໜໍ່ໄມ້ໄປຂາຍ. ໂອ້ຍ ບໍ່ຫຼິ້ນໄດ໋. ບອກເລື່ອງລູກກະ ລູກສາວດຽວຢູ່ນຳຜົວ. ບັດນີ້ຜົວພັດ ລູກເຂີຍພັດໄດ້ເງິນມາ ພັດໄປຊື້ອັນນັ້ນມາກິນບາດນີ້. ໂດຍ ຢ່າເພິ່ນແຫຼະ ບໍ່ເວົ້າເຖິງເພິ່ນກະຢ່າ. ເອົາມາ. ໂດຍ ບໍ່ມີ ອີ່ຕົນເມຍຫັ້ນແຫຼະລາວຫັ້ນ. ຍາມດຳນາລາວກໍໄປຫາດຳນາ ຍາມກ່ຽວເຂົ້າລາວກໍໄປ. ໄປບໍ່ໄດ້ຢູ່. ໂດຍ ຜົວຈະບໍ່ໄດ້ໄປທາງໃດແລ້ວ ຜົວ ການມັນຈົນຍົກບໍ່ຂຶ້ນແຫຼະ. ລ້ຽງໄກ່ບໍ່ ຫຼາຍໂຕບໍ່ໄກ່ເຈົ້າ? ໄກ່ຫັ້ນແຕ່ກີ້ຫັ້ນຫຼາຍຢູ່ລູກເອີຍ ມັນຕາຍຊ່ວງຝົນຕົກ. ອໍ ມັນຕາຍເທື່ອລະໂຕ ເທື່ອລະໂຕ ເທື່ອລະໂຕ ສອງໂຕ ສາມໂຕ. ມັນຄ່ອຍຕາຍໄປບໍ່? ແມ່ນ ເຫຼືອສາມແມ່ນີ້. ສາມສີ່ແມ່ນີ້. ຫວ່າງຫັ້ນຫຼາຍຢູ່ ຫວ່າງຫັ້ນກໍພໍໄດ້ຂາຍໄກ່ຫັ້ນແຫຼະ. ຊື້ເຂົ້າກິນ. ໂອ້ ກໍຫຼາຍບໍ່? ແມ່ນ ແຕ່ກີ້ຫຼາຍເລີຍແຕ່ກີ້ຫາ ແມ່ບໍ່ໄດ້ຕົວະ ອັນນີ້ເວົ້າຄວາມຈິງ ຫຼາຍເລີຍ. ບັດນີ້ຝົນຕົກແລ້ວມັນຕາຍເດ້. ໂດຍ ແມ່ກໍຈັບ ບາງຫັ້ນກໍໄດ້ເທົ່າໃດ ສາມສີ່ໂຕຫັ້ນກໍໄດ້ 200,000 ແມ່ກໍຊື້ເຂົ້າ. ຊື້ເຂົ້າ 100,000 100,000 ກໍປະມ້ຽນໃຫ້ລູກ. ໂດຍ ຄັນມັນບໍ່ຕາຍຫາ ພໍໄດ້ຢູ່ ຂາຍເທື່ອໜຶ່ງກໍໄດ້ຢູ່ 300,000 400,000 ພໍໄດ້ຊື້ເຂົ້າ. ພໍໄດ້ຊື້ເຂົ້າ. ແມ່ນ ອັນນີ້ລະໄກ່ມັນບໍ່ມີເດ້ ຫັ້ນຍັງເຫຼືອສາມແມ່ນີ້ຫາ. ກໍລ້ຽງໄກ່ເນາະ. ໂດຍ ລ້ຽງໄກ່ຫາ ແມ່ມັກລ້ຽງໄກ່. ຄັນແມ່ນດິນແມ່ໂຕເອງນີ້ຫັ້ນ ແມ່ເງິນກໍໄປເງິນດິນແມ່ນີ້ຫັ້ນ ແມ່ຄິດວ່າແມ່ຊິອອມ ຊື້ຕາໜ່າງແລະ ອອມ ຄັນມີເງິນໂດຍ ອອມແລະລ້ຽງຢູ່ໃນເນາະ. ແມ່ນ ລ້ຽງຫຼາຍໆ ເປັດລ້ຽງໄກ່ ແມ່ຄິດນີ້ຫັ້ນ. ໂອ້ ຄວາມຄິດດີເດ້. ແມ່ນ ຄັນມີໝູ່ຫັ້ນ ຄັນບໍ່ຢ້ານແບບ ຢ້ານໝູ່ເວົ້ານີ້ຫັ້ນ ຢ້ານໄປດູດຂອງເຂົາ. ໂດຍ ໃຈຄັນມີເງິນມີທຶນລົງທຶນນີ້ຫັ້ນ ແມ່ຫັ້ນຢາກໄດ້ໝູ່ພ້ອມ ຢາກລ້ຽງໝູ່ ລ້ຽງໝູ່ ລ້ຽງໄກ່ ລ້ຽງເປັດບໍ່? ແມ່ຫາ ລ້ຽງໄກ່ໄຂ່ ເປັດໄຂ່ກໍໂອເຄ. ພໍໄດ້ຂາຍ ບັດຈຳເປັນບໍ່ມີຂາດເຂີນກໍພໍໄດ້ຈັບໄປຂາຍ. ແຕ່ຍັງເຂົາເວົ້າ ເພາະວ່າເຮົາບໍ່ມີດິນເດ້ ໄປສະ ໄປເຄຍຂອງເຂົາ ແລະຍັງເຂົາເວົ້າ. ໂອ້ ແມ່ກໍເລີຍລ້ຽງແຕ່ໄກ່. ມັນບໍ່ມີແນວລ້ອມເນາະ. ແມ່ ແລ້ວບັດນີ້ໄກ່ຫັ້ນຍັງເຫຼືອສາມແມ່ເດ້ ຫັ້ນເດ້ ແມ່ໜຶ່ງກໍໄຂ່ແລ້ວ ອັນນີ້ກໍທັງ. ໂດຍ ຄ່ອຍລ້ຽງໄປຫັ້ນແຫຼະ ຈັກໜ້ອຍມັນກໍແຜ່ອີກ. ແມ່ມັກລ້ຽງແບບນີ້ ແມ່ຫາ ສົມມຸດວ່າບໍ່ມີເງິນ ບໍ່ມີແນວກິນກໍພໍໄດ້ຫາໃຫ້ລູກກິນ. ເພາະວ່າເປັນຂອງເຮົາເອງເດ້. ໂດຍ ໂດຍ. ເຮົາຢາກເຮັດແນວໃດກໍເຮັດ ເຮົາຢາກຫາກິນກໍຫາ ແມ່ບັດຄິດແນວນີ້. ໂດຍ. ແມ່ກໍລ້ຽງແຕ່ໃດມາ ມັນກໍເປັນແນວຄວາມຄິດດີຢູ່. ແມ່ນ ພໍໄດ້ກິນໃນຄອບໃນຄົວຫັ້ນແຫຼະເນາະ ເຫຼືອກິນກໍຄ້າຂາຍ. ຄັນແນວວ່າມີຟືນມີໄຟ ມີນ້ຳມີຫຍັງຫັ້ນ ແມ່ຄິດວ່າຄັນແນວວ່າເປັນດິນໂຕເອງນີ້ຫັ້ນ ແມ່ຄິດວ່າແມ່ຊິຖາງ ແລ້ວກໍປູກຜັກຂາຍໄດ໋. ໂດຍ ໂດຍ. ປູກຜັກ ປູກດອກໄມ້ຂາຍລູກ. ຕະກີ້ຫັ້ນ ແມ່ໄປຫາຮັບຈ້າງ ອັນຫາບຜັກເຂົາເຈົ້າ ເຂົາເຈົ້າໃຫ້ໄປຂາຍ ເຫຼືອເທົ່າໃດ ມີເທົ່າໃດ ແລ້ວເຂົາປັນໃຫ້. ໂອ້ ແບບຊີ້. ດຽວນີ້ຫັ້ນແມ່ບໍ່ໄດ້ສູ້ໄປແລ້ວ ດຽວນີ້. ໂດຍ ໂດຍ. ແມ່ແບບຍ່າງເດ້ ແມ່ເມື່ອຍເດ້ ຍ່າງ. ຕະກີ້ແມ່ໄປທົ່ວເບິດແຖວຫຼັກ 6 ບໍ່ ເຂົ້າເບິດຫ້ອງກອກຫ້ອງການຫັ້ນ ແມ່ໄປຂາຍໜໍ່ໄມ້ຫຍັງຫຍັງ ແມ່ໄປຊື້ເອົາໝາກຖົ່ວຫັ້ນ ໄປກັບໝູ່ນີ້ແຫຼະ ເຂົາລົງທຶນ ເຂົາເປັນຄົນຊື້ ແມ່ກໍຫາບໄປຂາຍ. ອໍ ໝາກຖົ່ວຫັ້ນກໍມັດໜຶ່ງ 5000 ມັດ 5000 ຫຼືວ່າມັດນ້ອຍກວ່າ ມັດເປັນພີ້ ມັດບັກໃຫຍ່ນີ້. ແມ່ນ ຕະກີ້ຫັ້ນ. ຜັກບົ້ງກໍ ຜັກບົ້ງເຂົາເຈົ້າປູກຫັ້ນ. ໂດຍ ໂດຍ. ເຂົາກໍລົກເປັນມັດ ເປັນມັດ. ເຕັມຖົງຢາງທີ່ບັກໃຫຍ່ໜຶ່ງ ແລ້ວກໍຫາບໄປຂາຍແຕ່ລະຫົກ ມັດ 5000 ສາມມັດ 10 ແມ່ໄປຂາຍຫັ້ນລູກເອີຍ. ສູ້ຊີວິດເນາະ. ແມ່ນ ແມ່ໄປ ກໍຊິໄດ້ຊື້ເຂົ້າຊື້ນ້ຳບໍ່ ເພື່ອຊິໄດ້ຊື້ເຂົ້າ ຈົນລ້ຽງລູກຈົນໃຫຍ່ ເພື່ອຊິຢູ່ຮອດຊ່ຳນີ້. ກໍດີແຫຼະ ຕອນນີ້ກໍມີ ຄືແບບນີ້ຫັ້ນ ແມ່ຄິດໄດ້ ແມ່ຄິດວ່າຢາກໄປຄ້າໄປຂາຍ ຂາຍຜັກຂາຍຫຍ້າ ແຕ່ເຮັດແນວໃດເຮົາບໍ່ມີເດ້. ໂດຍ ໂດຍ. ເຮົາບໍ່ມີ ໜຶ່ງມາລົດກໍບໍ່ມີ ມາຫຍັງກໍບໍ່ມີ. ກໍເລີຍວ່າຢູ່ແບບນີ້ ຫາເຮັດວຽກແບບນີ້ລູກເອີຍ. ໂດຍ. ຄືແບບຄູ່ມື້ນີ້ແມ່ກໍຍັງໄປຫາຮັບຈ້າງຮັບບ່າຍ ວ່າງຫັ້ນກໍມາແຕ່ເສຍຫຍ້າ ເພິ່ນກໍມາແຕ່ເສຍຫຍ້າປະມານ 4 ໂມງ 4 ໂມງ 5 ໂມງ ແມ່ກໍຂຶ້ນໄປລ້າງຖ້ວຍຢູ່ຫຼັກ 6 ໄປສາມຄົນ ສາມຄົນແມ່ລູກນີ້. ມີຫັ້ນໂນ ເຂົາກໍຖາມວ່າ ເຈົ້າບໍ່ເມື່ອຍບໍ? ກໍເມື່ອຍຫັ້ນແຫຼະ ແຕ່ເຮັດແນວໃດເຮົາບໍ່ມີ. ກໍສູ້ໄປນີ້ແຫຼະ ຍ່າງມາແລະຍ່າງເມືອເອງ. ເຂົາວ່າ ເຈົ້າບໍ່ເມື່ອຍບໍ? ບັກເຮືອນກໍບັກໃກ້ໆໜຶ່ງ. ກໍເມື່ອຍຫັ້ນແຫຼະ ກໍທົນຫັ້ນແຫຼະ ສູ້ໄປນີ້ແຫຼະ ເຮັດແນວໃດກໍ. ແລ້ວເຂົາຖາມວ່າ ມື້ເທົ່າໃດລະລ້າງຖ້ວຍຫະ? ມື້ໜຶ່ງ 25000. ໂອ້ ມື້ລະ 25000. ແມ່ນ. ມື້ລະປະມານ 30 ບາດ. ແມ່ນ 30 ກວ່າບາດ. ມື້ໜຶ່ງ 25000 ແລ້ວເຂົາເວົ້າວ່າມື້ໜຶ່ງ 25000 ນະ ກະເອົາໃຫ້ມື້ໜຶ່ງ 30 ຊະ ເຂົາວ່າ. ໂດຍ. ເຮັດແນວໃດເຂົາບໍ່ໃຫ້ ມື້ໜຶ່ງ 25000 ເຈົ້າກໍລ້າງໜູ ເອົາ ບໍ່ລ້າງເຮັດແນວໃດເຮົາບໍ່ມີ ລ້າງບາດນີ້ ລ້າງຈົນ ລ້າງຈາກຈົນວ່າ ເຂົາຈົນບອກວ່າ ໂດຍ ເອື້ອຍວ່າ ອັນເຮົາບໍ່ໄດ້ຈ້າງເລີຍເດີວ່າ ເຮົາຊິເອົາຫຼານເຮົາມາເຮັດວ່າ. ເດັກນ້ອຍເຂົາຂໍມາລ້າງວ່າ ພໍໄດ້ເງິນໄປໂຮງຮຽນ. ໂດຍ. ຈັ່ງໄດ້ອອກຫັ້ນໄດ໋ລູກເອີຍ. ຕັ້ງແຕ່ອອກຈາກມາ. ແມ່ນ. ໂດຍ ໂດຍ. ບໍ່ ແມ່ກໍໄປໄດ໋ ຕູ. ໂດຍ ໂດຍ. ແມ່ໄປ ຈະບໍ່ເທື່ອຖາມໂລດຄົນແຖວນີ້ຫາ ເຂົາຈົນວ່າ ທຸກອີ່ຫຼີຫຼໍ ຊູຈົນລູກໃຫຍ່. ເປັນແນວໃດບັດນີ້ຄວາມຮູ້ສຶກ ແຕ່ກ່ອນກັບຕອນນີ້? ຕອນນີ້ຫັ້ນ ແຕ່ກີ້ກັບຕອນນີ້ຫັ້ນ ແມ່ຫັ້ນພູມໃຈໄດ໋ລູກເອີຍ ໄດ້ໄຄແດ່ ໄຄພໍຍັງ ແນວຢູ່ແນວກິນກໍລູກຊື້ມາໃຫ້ ບັດນີ້ເຂົ້າກໍມີ. ໂດຍ. ແລະໄຄແດ່ ແມ່ກໍ ໂອ້ຍ ມີກຳລັງໃຈແດ່ ນອນກໍຫຼັບມື້ຄືນນີ້ຫາ. ໂດຍ ໂດຍ. ແຕ່ວ່າ ໂອ້ຍ ດີໃຈຕື່ນເຕັ້ນ ຜູ້ນ້ອງກໍຈົນລະເມີ ລະເມີວ່າໄດ້ຈັບເງິນ ໄດ້ບາຍເງິນສອງຄົນຫາ. ໂດຍ. ນາງອັນນີ້ກໍມາ ເຂົ້າບໍ່ໄດ້ ມີແຕ່ນາງອັນນີ້. ລະເມີບໍ່? ນາງອັນນີ້ລະເມີ ດີໃຈເຫັນເງິນເດ້. ລະເມີ ລະເມີນັບມືເຈົ້າຂອງ. ໂອ້ ນັບເງິນອີກ. ແມ່ນ. ແມ່ນບໍ່? ເຈົ້າລະເມີນັບເງິນບໍ່? ໂອ້ ມື້ຄືນນີ້ກະເພິ່ນເອົາໃຫ້ ມື້ຄືນນີ້ກະ ໂດຍ ຜູ້ໃຫຍ່ໃຈບຸນເພິ່ນຝາກມາໃຫ້ ຝາກນຳມັນເບົາລີ. ບ່າວລີກໍຊື້ຂະໜົມເຂົ້າຕົ້ມມາຝາກນ້ອງແດ່ມື້ຄືນນີ້. ໂດຍ ໂດຍ. ເພິ່ນກໍກິນເຂົ້າກ່ອນ ກິນເຂົ້ານຳນ້ອງກ່ອນ ຈັ່ງຊິໄດ້ອອກເມືອ. ມື້ຄືນນີ້ກໍປະມານ ຈົນ 7 ໂມງປາຍເລີຍໄດ໋ 7 ໂມງເຄິ່ງໄດ໋ ເພິ່ນຢູ່ນີ້ຫະ. ອໍ ເພິ່ນມາແຕ່ປະມານ 5 ໂມງ ປະມານ 6 ໂມງນີ້ແຫຼະ ເພິ່ນມາຫະ ຈົນ 7 ໂມງປາຍ. ໂດຍ ໂດຍ. ເພິ່ນຈັ່ງໄດ້ເມືອມື້ຄືນນີ້. ໂອເຄ. ເພິ່ນກໍຢູ່ກັບນ້ອງນີ້ແຫຼະ. ເອົ້າ ຂອບໃຈລູກ. ເດືອນໃດຊິເຂົ້າໂຮງຮຽນ? ໃກ້ແລ້ວບໍ່? ຍັງຈັກມື້? ວັນທີ 1 ແລ້ວເພິ່ນຖາມ. ຍັງຈັກມື້? ໃກ້ ໃກ້ແລ້ວບໍ່? ໃກ້. ມື້ນີ້ວັນທີເທົ່າໃດ? 21. 21 ຍັງອີກ 10 ມື້ບໍ່? ກຽມແລ້ວບໍ່? ຍັງ. ບໍ່ໄດ້ອອກຕິໂຮງຮຽນ? ບໍ່ໄດ້ອອກແລ້ວລູກເອີຍ. ດີແລ້ວ. ກໍວ່າອັນນັ້ນໄດ້ສູ້ໄປນີ້ແຫຼະ. ຕັ້ງໃຈ ໃຫ້ແມ່ບອກ ຕັ້ງໃຈເດີລູກເອີຍ. ຕັ້ງໃຈຮຽນແລ້ວ. ຕັ້ງໃຈຮຽນເພື່ອພໍ່ເພື່ອແມ່. ຢາກໃຫ້ລູກນີ້ມີຄວາມຮູ້ ບັດເຂົາໃຫຍ່ມາແຫຼະ ໃຫ້ເຂົາໄປຫາເງິນຫາຄຳ. ໂດຍ. ມາລ້ຽງພໍ່ລ້ຽງແມ່ແລ້ວ ພໍ່ແມ່ກໍເລີ່ມຊິເຖົ້າແລ້ວເດ້. ເອົາ ໂອເຄ ນ້ອງບ່າວກໍຊິກັບກ່ອນບາດນີ້ເດີ. ສະບາຍດີ. ໂດຍ ນ້ອງກໍມີແຕ່ ສະບາຍດີ. ແມ່ຂໍຂອບໃຈທາງຜູ້ໃຫຍ່ໃຈບຸນ. ຂອບໃຈຜູ້ໃຫຍ່ໃຈບຸນເພິ່ນເດີ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ມີເງິນມີຄຳ ໃຫ້ໄຫຼໃສ່ກະເປົາ ພໍ່ໃຫຍ່ໃຈບຸນຄືເກົ່າ. ໃຫ້ຢູ່ດີມີແຮງຕະຫຼອດປອດໄພ ໃຫ້ລ່ຳໃຫ້ລວຍ ສາທຸ. ໂດຍ ເອົາໄມ້ໃຫ້ລະ ນັ່ງດູ ດຽວຂໍຂອບໃຈຜູ້ໃຫຍ່ໃຈບຸນນະ ຢ່າມັນບໍ່ ອ່ະ ນົບລະ. ຂອບມຸກຂອບໃຈເດີ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ຫຼານ ໃຫ້ລ່ຳໃຫ້ລວຍ ໃຫ້ໂຊກໃຫ້ໝານ ໃຫ້ຮັ່ງໃຫ້ມີແຮງ ປາດຖະໜາສິ່ງໃດໃຫ້ໄດ້ສິ່ງນັ້ນ ສາທຸ. ໂດຍ ນ້ອງບ່າວກັບກ່ອນເດີບັດນີ້ ສະບາຍດີລະ. ສະບາຍດີ. ມາ ເອົາໄມ້ນ້ອງບ່າວ. ເອົາ ໂອເຄ ພີ່ນ້ອງເນາະ ທາງບ່າວເມກກໍຊິຂໍໂຕເດີນທາງ ອັນນັ້ນ ໄປວຽກຕໍ່ກ່ອນບັດນີ້ເນາະ. ຈັ່ງໃດກໍຂໍຂອບໃຈເນາະ ຂອບບຸນຄຸນຫຼາຍເດີ FC ຜູ້ໃຫຍ່ໃຈບຸນເນາະ ທີ່ຊ່ວຍເຫຼືອທາງຄອບຄົວຂອງນ້ອງສອນນ້ອງອອນເນາະ. ຈັ່ງໃດກໍຂໍໃຫ້ເພິ່ນຢູ່ດີມີແຮງເນາະ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເນາະ ພ້ອມດ້ວຍ FC ທີ່ເຂົ້າມາຕິດຕາມ ແລະ ເປັນກຳລັງໃຈໃຫ້ມາໂດຍຕະຫຼອດເນາະ. ໃຫ້ເພິ່ນມີແຕ່ຄວາມສຸກເດີ ສຸກກາຍສຸກໃຈ ເດີນທາງຕະຫຼອດປອດໄພທຸກເສັ້ນທາງເນາະ ເຮັດຫຍັງກໍໃຫ້ລາບໃຫ້ລື່ນເດີ. ເອົາ ພໍ້ກັນໃໝ່ພີ່ນ້ອງເນາະ ຄລິບໜ້າ. ສຳລັບຄລິບນີ້ຂໍໂຕລາໄປກ່ອນເດີ ສະບາຍດີ.